ງ່າຍຢູ່ເນາະ. ບາດນີ້ ແຊບບໍ່ ວ່າດຽວເບິ່ງດູ. ແລ້ວໃຫ້ບ່າວມຸກມາຊີມອີກເນາະ. ໂອ້ ແລ້ວໃຫ້ບ່າວມຸກມາຊີມກ່ອນໝູ່. ໄດ້ພົບນວນນາງສາວບ້ານຊອກທາງ ຜູ້ງາມໂສພາ ຍາມເມື່ອວ່າອ້າຍໄດ້ມາ ພົບແກ້ວຕານ້ອງງາມເປັນໜຶ່ງ. ຕຽມຕົວ ຕຽມຕົວນັ້ນ ຕຽມຕົວຈ້າ ມາດູລີລານ້ອງສາວເຮົາຂູດກະຕ່າຍ. ເຈົ້າຈຳເຮັດຕ້ອງຫວານບໍ່? ຜູ້ໃດ ໂອ້ ເປັນບຸນຕາເລີຍແຫຼ້ວ. ແມ່ກໍບໍ່ແມ່ນຫາກະຊິເຫັນຄັ້ງແລກນີ້ບໍ່ນີ້? ເຫັນນ້ອງກິນຂູດໝາກພ້າວນີ້. ຂູດໝາກພ້າວ ເຫັນຫຼາຍຄັ້ງແລ້ວ ເຫັນຫຼາຍຄັ້ງຢູ່ເນາະ. ເອີ ເພາະວ່າເຮັດເຂົ້າຕົ້ມ ເຮັດແປ້ງ ເຮົາເຂົ້າຕົ້ມ ເຮົາຫຍັງ ອັນເດືອນເກົ້າກໍເພິ່ນກໍຂູດຊ່ອຍຢູ່. ບາດນີ້ບໍ່ມີໃຜຂູດຊ່ອຍໄດ໋ບາດນີ້ເດ້ ຂູດເອງທັງນັ້ນເລີຍເດ້ບາດນີ້. ເພື່ອຊິແລ້ວໜ່ວຍເນາະ. ໂອ້ ອັນລາວຊ່ອຍແລ້ວ ບໍ່ແມ່ນແລ້ວເປັນໜ່ວຍແລ້ວລາວຊ່ອຍ. ລອງເບິ່ງບາດນີ້ເປັນໜ່ວຍເລີຍ. ເອົ້າ ບາດນີ້ ອ້າວ ໝາກໂມແດງ ກິນບໍ່ລອຍ? ກິນບໍ່? ແດງອີ່ຫຼີ. ດຽວຂ້າວໜ້າສາວ ແດງຄັກເນາະ. ແດງເດ້ ຊື້ໃສ່ນະ ໃສ່ບັກແຕງໂມ. ໂອ້ ກະດຽວໝາກໂມໜ້າຕານບໍ່ແມ່ນບໍ່? ກະດຽວໝາກໂມອັນ ກິນໝາກໂມ ນ້ອງອັນນັ້ນຊະດອກ. ດຽວເບິ່ງເດີ. ເອົາໄປກວດແລ້ວ ເກັບພາບກ່ອນ. ໂອ້ ຄ່ອຍໆໄດ້ຈາກບ້ານ ຂອງນີ້ ຂອງຫຼາຍເບິ່ງ ຄ່ອຍໆເນາະ. ຍິ້ມເຊັກຊີແດ່ ເຊັກຊີຕິນັ້ນນະ. ເຊັກຊີເພິ່ນເຮັດເອງ ເພິ່ນຢູ່ຫ້ອງ. ເອີ ບໍ່ໃຫ້ໝູ່ອັນເບິ່ງນຳອີກແມ່ນບໍ່? ແມ່ກໍຍັງບໍ່ເຫັນ. ຖ້າເບິ່ງໄດ້ແຕ່ຕອນທີ່ເພິ່ນເຮັດແລ້ວ. ຂອບໃຈ. ຕາກິນບໍ່? ຕາຊິກິນບໍ່? ກິນເລີຍ. ມັນກະນັ້ນຢູ່ເນາະ. ເອົາ ມັນກະງ່າຍຢູ່ເນາະ. ຄົນພູດແລ້ວວ່າໝາກພ້າວງາມ ອີກແລ້ວ ອີກແລ້ວ. ໝາກພ້າວບໍ່ມັນລະ ຂ້ອຍເບິ່ງຄັກແລ້ວ ໝາກພ້າວຫວານມື້ນີ້. ຫຼານວ່າເຖິງໝູ່ ຄືໝູ່ກັບພິກກະດົນເນາະ. ໝູ່ກັບບຸກ ດຽວຊິ ບໍ່ສຸກ ໃຫ້ບໍ່ມຸກບໍ່ເນາະ ໂດະໄປກ່ອນເນາະ. ໄປໃສ? ຂູດໝາກພ້າວ ຂູດໝາກພ້າວອີກ. ເອີ ຂູດໝາກພ້າວຊ່ອຍນ້ອງ. ເອີ ສຳບາຍ. ຕ້ອງໄດ້ພິສູດຕົວເອງໄດ້ວ່າ ໃຜຂູດໝາກພ້າວເປັນ ໃຜຂູດເກັ່ງ ເອີ ຜູ້ນັ້ນຊິໄດ້ເປັນເຂີຍ. ອີກແລ້ວເນາະ ຕົວະຕະຫຼອດ. ເມົາໃຫ້ ເມົາໄດ້ລົງມາພາດຽວ. ຢູ່ໃກ້ໆນີ້ມີດອກຈານບໍ່ ນ້ອງຄິມ? ໂຮງຮຽນ ມ. ໂຮງຮຽນ ມ. ສູງບໍ່? ຄິດໄວ້ຢູ່ ຄິດໄວ້ຢູ່ ຄິດໄວ້ໃນໃຈຢູ່ ດອກຈານ. ໄປຫາໃຈເນາະ ອີກແລ້ວ. ຂາວໆ ນັ້ນເລີຍເນາະ. ເອີ ເພິ່ນວ່າ ນີ້ ເພິ່ນວ່າມັກຜູ້ບ່າວມາຈີບເອື້ອຍລະ ມັກຄົນຂີ່ລົດເກັງແບບນັ້ນວ່າຊັ້ນ. ຖ້າເບິ່ງ ບັດແບັດເບິດ ຕິດບໍ່ໄດ້ ຄັນບໍ່ຊ້ອນລົດຈັກໄປຄືເກົ່າຫາ. ອັນນີ້ແມ່ນ ບໍ່ໄດ້ປາ ໂອ້ຍ ຕິດເອື້ອຍ ເອື້ອຍ ເອື້ອຍຜູ້ນັ້ນອີກ. ເຫັນບໍ່ລະ? ລົດອັນນັ້ນນະ ຄັນມັນຕາຍຢູ່ບໍ່ໄດ້ງ່າຍໃດ໋ ລົດຈັກນີ້ມັນຕາຍຢູ່ສະບາຍໃດ໋. ອັນໃດກໍປາ ເດີ ເອີ ອັນນັ້ນແມ່ນປາໃຫຍ່ເນາະ. ຂີ່ລົດຈັກເອົາ ເຂົ້າໃຈບໍ່? ຢູ່ພຸ້ນແລ້ວກໍ ມັນຈັ່ງໄດ້ໃກ້ຊິດກັນ. ນີ້ ບໍ່ ຍູ້ຮອດພຸ້ນ ຍູ້ຮອດພຸ້ນ. ໂອ້ຍ ຂີ່ລົດຈັກມັນໄດ້ໃກ້ຊິດກັນ. ຖ້າເອົາຜູ້ບ່າວຂີ່ລົດໃຫຍ່ ມັນໄດ້ນັ່ງຄົນລະເບາະໃດ໋. ເອີ ແທ້. ເອີ ມີແຕ່ຄົນສວຍໆເນາະ. ອ່ະ ເອົາໄປໄກໆເດ້ເນາະ ນ້ອງຈິນ. ຄັນມັກຜູ້ບ່າວຂີ່ລົດໃຫຍ່ຫັ້ນນະ ມັນຊິບໍ່ໄດ້ໃກ້ຊິດກັນ. ເອີ ຖ້ານັ່ງຂີ່ລົດຈັກ ໄດ້ກອດຮອດແອວພຸ້ນແຫຼ້ວ. ແທ້ ເຊື່ອອ້າຍໂລດ. ບໍ່ຕ້ອງເອົາຄົນຂີ່ລົດໃຫຍ່ນະ ຂີ່ລົດຈັກ ແຖມມໍເຕີໄຊຮາງອີກແຮງຄັກ. ເອີ ຂີ່ຕາມທົ່ງນາມັນລະຄັກແຫຼະ ດຶງ ເດ້ງດຶງ ເດ້ງດຶງໂລດແລ້ວ. ໂອ້ຍ ຢາກຟັງສຽງເວົ້າກໍບໍ່ໄດ້ຟັງ ພີ່ນ້ອງເອີຍ. ແມ່ນແຕ່ສຽງຫົວກໍຍັງເອົາໄວ້ຢູ່ທາງໃນພຸ້ນ. ອັນແບບສຳນຽງແບບຍົມມະລາດກໍຄືໜ້າກາຍເນາະ ຢ່າຄືກັນ. ຈັ່ງວ່າ ຄືກັນ ຄືເດ້. ນ້ອງຈິນ ເວົ້າພາສາລາວເທິງເປັນບໍ່? ກິນເຂົ້າຊີ້ນະ. ດຽວວ່າ ແທ້ ກິນເຂົ້າກັບແກງໜໍ່ໄມ້ໃສ່ປາ. ແລ້ວຍຸງ ວ່າຢ່າໃຫ້ລືມນະ ຢ່າໃຫ້ລືມນະ. ໄດ້ບໍ່ຫຼາຍ. ເຈົ້າວ່າຫຍັງ? ວ່າໜໍ່ໄມ້. ເຈົ້າວ່າ ອາຈິນ ອາບອງ ຈູເຊຍ. ແມ່ນ. ຈັກຖືກຈັກຜິດບໍ່ຮູ້ນະເຮົາ. ແລ້ວລະບໍ່ນີ້ ເອົາຫຍັງເນາະມາໃຫ້ນ້ອງເພິ່ນຄັນຈັກບາດໜຶ່ງ. ເອີ ໄດ້ຄັນອີກບໍ່? ຄັນແທ້. ເອີ ດຽວຂໍກິນຂີ້ມືແດ່ຈັກໜ້ອຍໜຶ່ງຫັ້ນນະ. ກໍຄັນອັນນັ້ນເຮັດມັນເປັນນ້ຳອັນນັ້ນເນາະ ກະທິເນາະ. ອັນເນາະ ເອົານ້ຳອຸ່ນບໍ່? ດຽວນ້ຳອຸ່ນບໍ່? ລອງເບິ່ງ. ບັດນີ້ພວກເຮົາກໍຊິໄດ້ ໃສ່ນ້ຳອຸ່ນນ້ຳຮ້ອນ ໄດ້ແບ່ງກັນເລັກນ້ອຍເນາະ. ບ່າວສຸກກໍຄືຊິຕ້ອງໄດ້ ປອກໝາກຫຸ່ງ. ເອີ ປອກໝາກຫຸ່ງ. ເພາະວ່າບ່າວມຸກນີ້ເອົາມັນມາເນາະ. ເອີ ໄປລະບົບມັນ. ເອີ ເອົາມັນໄປປອກໄປລ້າງ ຕຽມໄດ້ບັດນີ້ ແຕ່ເຮົາໃຫ້ນ້ອງຈິນເພິ່ນຄັນ. ຄັນເປັນບໍ່ລະ? ບໍ່ເປັນ. ໂອ້ຍ ບໍ່ເປັນນີ້ຊິມອບໃຫ້ໃຜບັດນີ້ຄັນ? ໃຫ້ອ້າຍນີ້ບໍ່? ອ້າຍບອກເລີຍວ່າມືອ້າຍມັນບໍ່ຢາກຫອມປານໃດນາ ກິນບໍ່ແຊບດອກ. ເອົາ ພີ່ນ້ອງລອງຄອມເມັນເບິ່ງວ່າ ລະຫວ່າງບ່າວຕຽງຄັນກະທິກັບນ້ອງກິນນາລີຄັນກະທິ ພີ່ນ້ອງຊິກິນຜູ້ໃດຄັນ? ບໍ່ບອກກໍຮູ້ແລ້ວແຫຼະເນາະ. ຂ້ອຍວ່າບໍ່ຕ້ອງເອົາໄປຄັນດອກ ກິນມາຊີ້ແຫຼະ. ແຊບ ມັນຫວານເດ້ ມັນຫວານ. ເບິ່ງຜູ້ຂູດ ເບິ່ງຜູ້ຂູດກິນ ເບິ່ງຜູ້ຂູດກິນກໍເປັນຕາແຊບລະ. ມັນຫວານເດ້. ເອີ ນ້ຳມັນຫຼາຍເນາະ. ມັນຄັກ. ເອີ ຄືຊິຄັກຢູ່ ເຮັດຕົ້ມຫວານເນາະ. ຄັກ ຄັກແທ້. ລອງເບິ່ງນ້ຳມັນ ແຮງແຊບ. ສົ້ມແມ່ນບໍ່? ໄປ ໄປ ບ່າວມຸກ ບ່າວມຸກ ລອງອີກ. ຈວດ ຈວດຈັດເລີຍ. ເອົາຈັກໜ້ອຍກໍໄດ້ນະ ບໍ່ຕ້ອງຕົ້ມຫຼາຍກໍໄດ້ ເອົາໄວ້ໃຫ້ນ້ອງເພິ່ນ. ນ້ຳມັນກໍບໍ່ໄດ້ສົ້ມເດ້ລະ. ເອົາໄວ້ໃຫ້ນ້ອງເພິ່ນໝົກກິນ. ນ້ຳມັນກໍບໍ່ໄດ້ສົ້ມເນາະ. ໄປ ດຽວເຮົາໄປປອກມັນກ່ອນ. ອາແຮມ ເຈົ້າເປັນແຟນຕຳຫຼວດບໍ່? ແມ່ນບໍ່? ເຈົ້າເປັນແຟນຕຳຫຼວດແມ່ນບໍ່? ເອົ້າ ເຫັນໂລໂກ້ຢູ່ໃນເສື້ອເຈົ້າຫາ ແມ່ນບໍ່? ບໍ່. ຫັ້ນ ເຈົ້າປ່ຽນໃຈແລ້ວບໍ່ບັດນີ້ວ່າຊິເອົາອັນຜູ້ບ່າວລົດຈັກຫາ? ບໍ່ປ່ຽນ. ເອົາ ຕາຍເລີຍ. ບ່າວມຸກກໍຄັກເນາະ. ເອົາ ເອົາ ຍັງບໍ່ປ່ຽນຢູ່ເດ້. ສີຂາວໄດ້ຢູ່ຫວາ? ປ່ຽນບໍ່? ປ່ຽນເປັນສີຂຽວບໍ່? ນ້ອງກິນ ຕາມໃຈເທີ ແຕ່ຢ່າຂັດໃຈສັນ. ເຮັດແນວໃດຈັ່ງຊິໄດ້ຍິນສຽງລາວບັດນີ້? ບໍ່ລະ ເຮັດແນວໃດຈັ່ງຊິໄດ້ຍິນສຽງເຈົ້າ? ໄດ້ຍິນ. ໄດ້ຍິນ ເອີ ໃຄແດ່ ໄດ້ຍິນລະ. ໂອ້ ອັນນີ້ກໍທາສີໃໝ່ໄດ໋ນີ້ເນາະ. ທາສີໃໝ່ ອັນນີ້ກໍທາສີໃໝ່. ສຽບໝໍ້ເອົາບໍ່? ແມ່ກຳລັງສຽບ. ເອົານ້ຳຮ້ອນມາໃສ່ລະຄັນເລີຍເນາະ. ຫຼືວ່າເຮົາຕອງໃສ່ອັນນັ້ນຕິ? ຕອງໃສ່ອັນນີ້ນີ້ຕິ? ຮະ? ເອີ ລອງ ຕອງໃສ່ອັນນີ້. ໂຕມັນອັນນີ້ເຮົາຂູດບໍ່ ເຮົາປອກບໍ່? ໂຕໃດ? ມັນຕາມ ປອກ. ປອກເອົາ. ປອກເອົາເນາະ. ປອກເອົາ. ເອົາເບິ່ງຂັ້ນຕອນດູ. ໂຕນີ້ນີ້ເຮົາກໍບໍ່ຮູ້ເຮັດ. ເອົາມາ ເຮັດແນວເລີ. ໄດ້ບີບຫວາ ຫຼືວ່າບໍ່ໄດ້ບີບອັນນີ້? ບໍ່ໄດ້ບີບຕິ? ບີບໄດ້ ເອົາເຫັດກະທິມັນຈະບີບນະ. ເອີ ເອົ້າ ບໍ່ແມ່ນເນາະວ່າໃສ່ອັນນີ້ແລ້ວຖອກອັນນັ້ນລົງເລີຍ ມັນກໍບໍ່ອອກເນາະ. ເອີ ເອົາລອງເບິ່ງພີ່ນ້ອງ ວ່າຜູ້ໃດເຄີຍເຮັດແດ່ເນາະ ກະທິໝາກພ້າວສົດ. ເປັນຫຍັງ? ບໍ່ໄດ້ຍິນສຽງ. ໄດ້ຍິນສຽງນ້ອງແລ້ວບໍ່? ຮະ ໂອ້ ໜຸ່ມໆ ມື້ນີ້ແຂ່ງຂັນກັນຢ່າງໃຫຍ່ເລີຍ. ເອົ້າ ເອົ້າ ທຳຄະແນນ ຜູ້ນັ້ນນີ້ ໂອ້ ເອົາ ເວົ້າຈັ່ງຊີ້ເດີພີ່ນ້ອງ ບ່າວສຸກນີ້ແຫຼະມາແຕ່ຕົວກັບຫົວໃຈ. ຂີ່ລົດຈັກມາຕັ້ງແຕ່ຫຼັກ 20 ໄລຍະທາງມາຮອດນີ້ກໍ 100 ກິໂລເນາະ. ບັດນີ້ບ່າວມຸກນີ້ແຫຼະ ຂີ່ລົດເກັງມາ ແຖມມັນດາງນີ້ກໍປູກເອງອີກ ກົ້ນເອງອີກ ເອົາມາໃຫ້ນ້ອງກິນອີກ ທຸກຢ່າງ ຫິ້ວຂອງຝາກຂອງຕ້ອນມາພ້ອມ. ພີ່ນ້ອງວ່າຜູ້ໃດຊິໄດ້ໃຈ ພິຈາລະນາ. ຖາມຄ່າດອງເພິ່ນວ່າມື້ ຍັງບໍ່ຟ້າວ ດຽວເອົາໄວ້ EP ຕໍ່ໄປອີກ. ເອົາຈົນເພິ່ນຕັດສິນໄດ້ກ່ອນວ່າ ຜູ້ໃດທີ່ອັນຊິເລືອກໄດ້ພຸ້ນນະ. ຕົວເຫຼືອງບໍ່ ຕົວຂາວນີ້? ຕົວເຫຼືອງກໍມີ ຕົວຂາວ. ເອີ ປະສົມ ທີ່ເຫຼືອເອົາໄວ້ໃຫ້ນ້ອງຈວດຈາດ. ປ້າ ຄືແຊ່ເບິດເລີຍ. ມັນຄັກກວ່າຕົວນີ້. ເນາະ ຄືແຊ່ເບິດເລີຍຊະ. ກິນເບິດຊະບໍ? ເບິດ. ອັນໂຕຂຽວແລ້ວມັນເປັນແນວໃດໂຕຂຽວ? ມັນກໍເປັນເມັດແນວນີ້ແຫຼະຫວາ ແຕ່ມັນຊິອ່ອນ ອ່ອນກວ່າບໍ? ເຮົາວ່າເອົາໃສ່ເຂົ້າເບືອເອົາກໍໄດ້ ບໍ່ໃສ່ສັງຄູກໍໄດ້. ເອົາລອງເບິ່ງດູ ເຮັດເອົາເລີຍ. ເຄີຍເຫັນແມ່ເຮັດຢູ່ບໍ? ໂອ້ຍ ແຊບນົວແທ້ມື້ນີ້. ເອົາຂີ້ມືລົງອີກ. ບໍ່ຕ້ອງລ້າງກໍໄດ້ດອກມືນະນ້ອງເອີຍ ໄປເກືອເປັດເກືອໄກ່ມາຄັນໂລດ. ແລ້ວໄປຖາມໜຸ່ມໆວ່າແຊບບໍ່? ລອງເບິ່ງດູ. ຮ້ອນເດ້. ຫຶ? ຮ້ອນແລ້ວບໍ? ບໍ່ຮ້ອນແລ້ວ. ບີບແຮງໆ ອັນນີ້ໂລດນາ ບີບໂລດ. ກືນນ້ຳລາຍນຳ. ມັນຮ້ອນ. ຮ້ອນຢູ່ກໍເລີຍຫວາ. ເອີ ຮ້ອນຢູ່ເນາະ. ບໍ່ຕ້ອງໃສ່ຖົງຢາງເດີ ເອົາຂີ້ມືສົດໆໂລດ. ອ້າຍຄິດວ່າໝາກພ້າວນີ້ບໍ່ເປັນແລ້ວໃດ໋. ໝາກພ້າວແຕ່ມື້ໃດ? ຕັ້ງແຕ່ມັນຫຼົ່ນລົງມາ ຈັກເທົ່າໃດປີລະ ຈັກເທົ່າໃດເດືອນລະ. ຍັງຮ້ອນຢູ່ບໍ່ລະ? ເອົາອອກມາບ່ອນເຢັນໆບໍ່? ຈຸ່ມລົງເລີຍຮ້ອນ. ເອີ ຍັງອຸ່ນ ຮ້ອນຢູ່ ບີບບໍ່ໄດ້ຊ້ຳ. ຊິບໍ່ເອົານ້ຳໃສ່ອີກ? ເອົານ້ຳເຢັນ ເອົານ້ຳເຢັນມາໃສ່ ຕື່ມໜ້ອຍໜຶ່ງ ເນາະ. ຕົວນີ້ບໍ່ກົດເອົາເລີຍບໍ່ອັນນີ້? ບີບ ບີບທັງເທິງ ນີ້. ໃສ່ ໄດ້ແລ້ວບໍ່ນີ້? ໄດ້ແລ້ວ. ໂອ້ ໜ້າວ່າຈະລົ້ນຈອກ. ເອົາ ລອງເບິ່ງ ໄດ້ບໍ່? ເປັນໄງ? ຍັງຮ້ອນ. ຍັງຮ້ອນຢູ່. ເອົາ ອອກອີກ ເອົາມືເລີຍນະ ໂຕ້ງມືເລີຍນະ. ເອີ ນີ້ ນີ້ ເອົາ ບາດນີ້ ເອີຍ ແຊບບໍ່ ບາດນີ້ ເອົາເບິ່ງດູ. ດຽວໃຫ້ບ່າວມຸກມາຊີມອີກເນາະ. ໂອ້ ແລ້ວໃຫ້ບ່າວມຸກມາຊີມກ່ອນໝູ່. ແຊບແນ່ນອນ ຫຼາຍຄົນກໍຊິຢາກຢູ່ດອກ ນ້ຳຫວານມື້ນີ້ແຊບແທ້. ນ້ຳຫວານແຊບເດີມື້ນີ້ເດີ. ຂີມືລ້ວນໆ ຂີມືລ້ວນໆ ບອກເລີຍ ຫອມຫວານ. ໃຜຮັບປະທານແລ້ວກໍຕ້ອງຖືກໃຈ ນ້ຳຫວານກິນນາລີມາໃໝ່. ມື້ນີ້ເຮົາຊິມາເຮັດນ້ຳຫວານແບບໝາກພ້າວສົດໆ ຄັ້ນຈົນມັນຫ້າວພຸ້ນແມ່ນບໍ່? ຈົນມັນເຫຼືອແຕ່ແກ່ນມັນ. ພໍດຳພໍດີບໍ່ໄດ້ກິນເດ້ເນາະ ຂີ້ມືນ້ອງນີ້ເນາະ. ບໍ່ໄດ້ກິນເລີຍ ບໍ່ໄດ້ກິນແທ້ໆ. ຄັນບໍ່ມາບັງຄັບມາເຮັດນີ້ບໍ່ໄດ້ກິນແທ້ໆ ພີ່ນ້ອງເອີຍ. ຊີມເບິ່ງດູ ບໍ່ສຸກ ມັນບໍ່? ແປັບໜຶ່ງ ຕອນນີ້ເລີຍຫວາ? ຕ້ອງລອງເນາະ ຕ້ອງລອງ ສຸກຕ້ອງລອງຫັ້ນນະ. ຈັ່ງໃດກໍຢ່າ ສຸກຕ້ອງລອງ ວ່າຊິເອົາຈອກໂຕ່ງເອົາເລີຍບໍ່? ໂອ້ ນັ້ນແຫຼະ ເວລາຈັ່ງຊີມ ເວລາຈັ່ງຊີມ ກະຊີມແລ້ວມັນກະມັນ ກະມັນ ກະມັນ. ເຮົາຄັ້ນເອົາແຕ່ນ້ຳເນາະ. ເອົາແຕ່ນ້ຳ. ເມື່ອກີ້ນີ້ລອງອັນກິນແລ້ວກໍມັນເປັນຫວານໆ ແຊບໆ ເນາະ. ອັນນີ້ແຮງແຊບ ຈະເປັນນ້ຳກະທິແມ່ນບໍ່? ນ້ຳກະທິ. ຕົວນີ້ຈະເປັນນ້ຳກະທິລ້ວນ ໆ ຄັ້ນເອົາເປັນນ້ຳສົດໆ ແຕ່ວ່າຢ່າໃຫ້ບ່າວຕຽງໄດ້ຄັ້ນເດີ ບໍ່ແຊບ ຊິບໍ່ມີຜູ້ຢາກ ຄັນນ້ອງກິນຄັ້ນໄຄເດ້. ປົກກະຕິເພິ່ນຊິໄປຄັ້ນຕອນຊ່ວງງານດອງຂອງເພິ່ນເອງ. ໄປຖາມໄວໆ ແລ້ວ ອັນ ຊິມີຂ່າວດີແລ້ວບໍ່ ນ້ອງກລິນນາລີ? ນີ້ ຕົວນີ້ບໍ່ໃຫ້ຕອບ ບໍ່ໃຫ້ຖາມ ບໍ່ໃຫ້ຖາມ ແລ້ວກໍບໍ່ໃຫ້ຕອບອີກ ເພາະໃດ? ໂອ້ ວ່າຢອກເພິ່ນຫັ້ນນະ ວ່າຢອກຄວາມຈິງຫັ້ນນະ. ຢ່າໄປຈີ້ຕົວນີ້ ເລື່ອງສ່ວນໂຕຂອງນ້ອງເຂົາ. ຄວາມຈິງຫັ້ນຖາມມານະ ຖາມໃຫ້ເພິ່ນເຂີນຫັ້ນນະ. ບໍ່ເຂີນແລ້ວ ເພິ່ນຊິບໍ່ບີບ ເພິ່ນຊິບໍ່ບີບອັນນັ້ນໃຫ້ເຮົາກິນນະ. ໂອເຄ ຮຽບຮ້ອຍຈ້າ. ສຳເລັດເນາະ ນ້ຳກະທິ ກະສາຄູ ມີສາ ໄອຢູ່ນຳນ້ອງ ດຽວຈັກໜ້ອຍນ້ອງ ມາ ນ້ອງກິນ ເອົາໄມມາກ່ອນ ດຽວຈັກໜ້ອຍນ້ອງຊິເວົ້າ. ເອົາໄມມາອ້າຍກ່ອນ. ເອົາ ບໍ່ ເອົາໄມ ບໍ່ແມ່ນໄມ. ເອົາໄປເລີຍ. ໂອ້ ຈັບອັນນີ້ຢູ່ ເອົາ ແປັບໜຶ່ງເດີ. ເອົາຊະ ບໍ່ເປັນຫຍັງ ໄປເລີຍ. ໄມອັນນີ້ກະຄັກເນາະ ພໍດີດັງ ໄມ້ເປື່ອຍ. ໄມ້ເປື່ອຍ. ດຽວດັງໄຟກ່ອນ ເບິ່ງກຸນລະສະຕີເພິ່ນດັງຟືນດັງໄຟ. ຕົວນີ້ຄັບ ໄມ້ເປື່ອຍເນາະ ດັງລຸກຄັກຢູ່ເດ້ເນາະ. ໂອ້ ອັດຕູນັ້ນນະ ອັດຕູຫັ້ນແນ່ ອັດຕູນັ້ນລະ. ອັນນັ້ນໄມ້ບໍ່ຄືໝູ່ແມ່ນບໍ່? ໄມ້ແປກ. ຊື້ເອົາບໍ່ນ້ອງກິນ? ແມ່ນ ຊື້ເປັນເປົາ ຊື້ເປັນແບບນີ້ລະ. ຮະ ເປັນທ່ອນອັນນີ້ ເຂົາຂາຍແນວໃດ? ຈັກ ທ່ອນລະ 5000. ຢູ່ບ້ານອ້າຍເຮົາໂລໜຶ່ງ ເຂົາຂາຍເປັນໂລໄດ໋. ຈັກແມ່ນໂລເທົ່າໃດ ໂລ 3-4 ພັນພຸ້ນເບາະ ດຽວນີ້ຮະ. ມັນຫຍັງເກາະ? ມັນແກ້ວແດງ ມັນແກ້ວ. ຄືບໍ່ເອົາມັນລາວ? ບໍ່ມີບໍ່? ສົງໄສມາແຕ່ຫວຽດບໍ່ຈັກ ແນວພັນເນາະ ຈັກເອີ້ນມັນແກ້ວເນາະ. ຄືຫຍ້າຝຣັ່ງ ຫຍ້າຂິວເນາະ ຄືເຂົາເອີ້ນຄົນຫຍ້າຝຣັ່ງ. ແມ່ນ ຝຣັ່ງຖືມາ ເຂົາເຈົ້າຄົນວ່າຫຍ້າຂິວ ເພາະມັນຂິວຕິ. ແມ່ນ ບ້ານແທ້ຂ້ອຍເພິ່ນເອີ້ນຫຍ້າກະລະມັງເດ້. ເຄີຍໄດ້ຍິນບໍ່ຄຳນີ້? ຄຳວ່າຫຍ້າກະລະມັງເຄີຍໄດ້ຍິນບໍ່? ຫຍ້າຂິວ ອັນນີ້ມັນເຫຼືອງເນາະ. ແມ່ນ ມັນເຫຼືອງ. ໂອ້ ຕາຄັກອີ່ຫຼີ ເພິ່ນປູກເອງເດ້ພີ່ນ້ອງເອີຍ ປູກເພື່ອມາຕົ້ມຫວານຢູ່ເຮືອນນ້ອງກິນນາລີສະເພາະເລີຍເດ້ນີ້ ແມ່ນບໍ່? ແມ່ນໆ ໆ. ໂອ້ ຕັ້ງໃຈມາປີໜຶ່ງແລ້ວເນາະ. ຮອດປີໄດ໋ນີ້ເດ້. ບໍ່ 3 ເດືອນ. 3 ເດືອນ 4 ເດືອນນັ້ນ. ໂອ້ ຄັນມີແຕ່ຫົວໃຫຍ່ໄປຊິຄືຊິຄັກເນາະ. ແມ່ນ ດິນມັນບໍ່ງາມປານໃດ ດິນມັນແໜ້ນ. ຄັນເປັນດິນຊາຍເນາະ. ແມ່ນ ຄັນດິນຊາຍ ໂອ້ ເອົ້າ ບັດມັນຮ້ອນໄດ໋ ດິນຊາຍເດ້ ມັນທົນຊິເນາະ. ໂອ້ ມັນໃກ້ແຄມເຊແລ້ວມັນສຸກເດ້. ດຽວນີ້ກໍຍັງມີເຂີຍສູ້ຢູ່. ຫືມ ສູ້ໄດ້ບໍ່? ສູ້ເສຍເງິນບໍ່? ເຈົ້າຢາກໃຫ້ອັນຜູ້ບ່າວມາຂໍແລ້ວມາຢູ່ນຳພໍ່ແມ່ເຈົ້າ ຫຼືວ່າເຈົ້າຊິໄປຢູ່ນຳເພິ່ນ? ຢູ່ໃສກໍໄດ້. ຢູ່ໃສກໍໄດ້ ຂໍແຄ່ຢູ່ກັບຄົນທີ່ຮັກເຮົາ. ເຮີ້ຍ ບໍ່ແມ່ນຮັກ. ສົມມຸດນ້ອງບໍ່ມັກນີ້ ເຂົາມັກເຈົ້າອີ່ຫຼີນີ້ ເຈົ້າກໍຊິເອົາບໍ່ລະ? ເອົາບໍ່? ເຈົ້າບໍ່ມັກຈັກໜ້ອຍນະດຽວນີ້. ບັດນີ້ເຂົາບໍ່ມັກເຈົ້າຈັກໜ້ອຍ ແລ້ວເຈົ້າມັກເຂົາຜູ້ດຽວເດ້. ບໍ່ເອົາອີກ. ບໍ່ມຸກເອີຍ ແລ້ວເຈົ້າບໍ່ມີສິດໄດ້ ເພາະວ່າເຈົ້າມັກເຂົາຂ້າງດຽວ. ອີກແລ້ວ ໂດນອີກແລ້ວ. ເບິ່ງນີ້ພີ່ນ້ອງ ບ່າວມຸກກະກຳລັງປອກມັນດາງເນາະ. ເບິ່ງນ້ອງກິນ ບີບເອົານ້ຳອັນນະພີ່ນ້ອງ ນ້ຳກະທິ ຈົນເປັນຜົງແບບລະອຽດເລີຍໄດ໋ນີ້. ປາດໂທ້ ຍາມເພິ່ນຢາກຮ້າຍນີ້ຊິສ່ຳໃດ. ຄິດໃສ່ວ່າສ່ຳບີບກະທິນີ້ຈັ່ງຫຍຸ້ງເລີຍ ບ່າວມຸກເອີຍ. ຕຽມຕົ້ມພີ່ນ້ອງ. ເດ້ ຢູ່ທາງພີ້ ຈ໊ະເອ. ປ້າ ຄັນວ່າຍາມຢາກຮ້າຍລະສ່ຳຫັ້ນລະຕາຍແທ້ມຸກ ຕາຍແທ້ໆ ໝຸ່ນແທ້ໆ. ຈັ່ງເບິ່ງ ປ້າດ ເບິ່ງດູ ເບິ່ງມືດູ ມືກໍບໍ່ໄດ້ໃຫຍ່ໄດ້ເຕະອັນເລີ. ແຕ່ວ່າຢ່າໃຫ້ມຶນເນາະ. ເອື້ອຍເຈົ້າຕີເຈັບບໍ່? ເອື້ອຍເຈົ້າຕີເຈັບບໍ່? ລາວຕີເຈັບບໍ່? ລາວຕີບໍ່ເຈັບ? ມີແຕ່ເຈົ້າຕີລາວ. ໂອ້ໂຫ ໂອ້ ໄປຕີເຮັດຫຍັງລາວ? ເຈົ້າບໍ່ແພງລາວຊະບໍ? ຫັ້ນ ໂອ້ຍ ດຽວລໍເມນູພີ່ນ້ອງ ເດັກນ້ອຍ. ນີ້ ຕອນນີ້ເອົາໄວ້ຈີ່ກິນເດີ. ອ້າຍມຸກລາວປູກໄວ້. ຄັນຢາກປູກກະບໍ່ຍາກໃດ໋ ເອົາເຄືອມັນມາເໜັບໃສ່ເລີຍ ນ້ອງກິນເລີຍ 3 ເດືອນໄດ້ກິນ. ເບິ່ງມັນອັນນັ້ນລະບໍ່ ໃນລະບໍ່? ນີ້ມັນໄຂ່ຂຶ້ນເດ້ເນາະ ແມ່ນບໍ່? ສີຂຽວແບບ ມັນຊິແບບຂຽວເລີຍນະ. ແບບເຮົາຕົ້ມ ອັນນີ້ສີຂາວ ແລ້ວມັນສີຂາວເບິດເລີຍ. ແລ້ວມັນຊິບໍ່ເຫັນເນາະ. ເອົາສີຂຽວມາປົນນີ້ແທນ. ສະຫຼຸບແລ້ວ ແລ້ວຫຼືບໍ່ແລ້ວນີ້? ຫຶ? ແລ້ວຫຼືບໍ່ແລ້ວ? ບໍ່ແລ້ວ. ບໍ່ແລ້ວນຳສີຂຽວເນາະ. ໃຫ້ບ່າວສຸກໄປຊື້ເນາະ. ເອົາມາໃສ່ໜ້ອຍໜຶ່ງກໍໄດ້ ເອົາມາແລ້ວທີ່ເຫຼືອແລ້ວກໍເກັບໄວ້ ດຽວໃຫ້ບ່າວສຸກໄປຊື້. ຕຳບັກຫຸ່ງຕື່ມອີກ. ໜ່ວຍໃຫຍ່ໆ ຈັບນີ້ຈົນລ່ອຍໝົດແຂນ ເນາະ. ໜາເນາະ ແລ້ວກໍໜາໆ ໜາ ໜ່ວຍໃຫຍ່ໆ. ໂອ້ ລີລາບໍ່ຜ່ານເດີ ສັບບັກຫຸ່ງບໍ່ຜ່ານ. ເຮັດຫຍັງ? ມັນຕ້ອງເຮັດໜ້າເຊັກຊີໜ້ອຍໜຶ່ງ. ຢູ່ໃກ້ໆນີ້ກໍໜ້າຈະມີເນາະ ຕະຫຼາດ ນີ້ ຢູ່ ບໍ່ນະ ນີ້ອອກໄປນີ້ໜ້ອຍດຽວໜຶ່ງນະ ອອກໄປນີ້ໜ້ອຍດຽວ. ສີຂາວລະບໍ່ເອົາ ເພິ່ນບໍ່ແລ້ວໃຈເດນີ້ ຢາກໄດ້ສີຂຽວ. ເພິ່ນວ່າ ມັນສີສັນມັນຊິດີກວ່ານະ. ວ່າໃຫ້ໃຜໄປຊື້ກໍບໍ່ໃຫ້ນະ ດຽວນີ້ຢາກໃຫ້ກໍໂຕບ່າວສຸກນີ້. ໂອ້ຍ ແລ້ວລະ ຜູ້ບ່າວທັງສອງ ຜູ້ໜຶ່ງເອົາອັນຫົວມັນມາ ຜູ້ໜຶ່ງໄປເອົາສັງຄູມາ. ອ້າວ ດຽວລໍເບິ່ງວ່າຜູ້ໃດຊິໄດ້ໃຈຫຼາຍກວ່າ. ເອົາ.